ໄດ້ສອງແຕ້ມແລ້ວພີ່ນ້ອງເອີຍ. ຢ່າລືມກົດໄລ ກົດແຊ ແລະ ກົດຕິດຕາມເດີພີ່ນ້ອງ. ກາບສະບາຍດີ ແລະກະສະຫວັດດີເບິດສູ່ຄູ່ສູ່ຄົນເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຍືງເນາະ. ແລະກະໃຜທີ່ເຂົ້າມາເບິ່ງມາຊົມຊ່ອງຂອງບ່າວຍືງ ຫຼືວ່າຄລິບຂອງບ່າວຍືງ ບ່າວຍືງກະຂໍອວຍພອນໃຫ້ທຸກຄົນມີສຸຂະພາບແຂງແຮງ ໃຫ້ລ່ຳໃຫ້ລວຍເນາະ. ແລະກະສຳລັບມື້ນີ້ແມ່ນຂ້ອຍຈະເຂົ້າໄປເອົາໄມ້ທຸງ ຫຼືວ່າໄມ້ໄຜ່ທີ່ເຮົາສັບໄວ້ມື້ນັ້ນແຫຼະ ທີ່ເຮົາປະຢູ່ໄຮ່ຂອງເຂົາເຈົ້າຫັ້ນເນາະ. ເຫຼືອຫ້າແຜ່ນ ເຮົາຈະເອົາໄປແບກໄປເຮັດເລົ້າໄກ່ເນາະ. ສ່ວນເມຍນີ້ແມ່ນຕັດໄມ້ເນາະ ຢູ່ລຸ່ມຫັ້ນເມຍຕັດໄມ້ ເພິ່ນຕັດຖ່ານ ແລ້ວຂ້ອຍຊິໄປເອົາໄມ້ທຸງຫັ້ນ ແລ້ວກໍໄປຢາມກັບດັກເນາະ ກັບດັກທີ່ເຮົາໃສ່ໄວ້ມື້ນັ້ນແຫຼະ. ມື້ວານກໍໄປຢາມຄືກັນ ໄດ້ໂຕໜຶ່ງເນາະພີ່ນ້ອງເນາະ. ກໍຄືມື້ວານແຫຼະ ມື້ສຳເລັດເຮົາສັກເຂົ້າໄຮ່ ກໍເລີຍມື້ນີ້ນີ້ເຮົາໄປເຮັດຕໍ່ເລົ້າໄກ່ຫັ້ນເນາະ ເລົ້າໄກ່ເລົ້າເປັດເນາະ. ສຳເລັດການສັກເຂົ້າໄຮ່ ຖ້າວ່າສຳເລັດເຮົາເຮັດເລົ້າໄກ່ຂອງເຮົາ ເຮົາກໍຊິໄດ້ເຂົ້າໄຮ່ອີກ ມາເສຍຫຍ້າຕໍ່ເນາະ. ເພາະວ່າຂັ້ນຕອນຕໍ່ໄປນີ້ແມ່ນເສຍຫຍ້າເນາະ. ເລົ້າໄກ່ຂອງເຮົາອັນນີ້ແມ່ນເຮົາຈະເອົາໄມ້ທຸງຫັ້ນ ແລ້ວກະໄມ້ຫັ້ນມາຕັດ ແລ້ວກະເຮົາຊິເຮັດບ່ອນມັນນອນ ແລ້ວກະເຮັດຕາຫ້າງທາງເທິງຫັ້ນເນາະ ອ້ອມຕາໜ່າງອີກ ເພາະວ່າມີຕາໜ່າງ ເຮົາຊື້ຕາໜ່າງເຫຼັກອ້ອມໄວ້ ແລ້ວກະໃສ່ຫ້າງທາງເທິງ ແລ້ວກະມຸງຜ້າກັນແສງ ຜ້າກັນແດດນີ້ແຫຼະ. ບ່າວຍືງກະຕ້ອງໄດ້ລົງທຶນຈັກໜ່ອຍເນາະ ເຖິງວ່າຈະບໍ່ໄດ້ຜົນ ຫຼື ໄດ້ກະເຮົາລອງເຮັດ ເພາະວ່າບ່າວຍືງກະບໍ່ເຄີຍເຮັດແບບນີ້ເນາະ. ເຮົາລອງຫາວິທີເຮັດວ່າມັນຊິໄດ້ຜົນຫຼືບໍ່ເນາະ. ເພາະວ່າໄວໆອັນນີ້ບ່າວຍືງກະຊິໄດ້ໄປຫາພັນເປັດພັນໄກ່ ເອົາມາໄວ້ຈັກໜຶ່ງໂຕສອງໂຕ. ຖ້າວ່າເຮົາເບິ່ງມັນເກີດດອກອອກຜົນ ເຮົາກະຊິໄດ້ຊື້ຕື່ມເນາະ ຫາຕື່ມພີ່ນ້ອງເນາະ. ໂອເຄ ມີແຕ່ທຸກຄົນຕິດຕາມເບິ່ງເນາະ. ສຳລັບມື້ນີ້ເຮົາຊິໄປຢາມກັບດັກ ແລ້ວກະເອົາໄມ້ທຸງ ຫຼັງຈາກກັບແລ້ວໄດ້ຫັ້ນ ແລ້ວກະມາແບກໄມ້ທີ່ເມຍຕັດໄວ້ຢູ່ຫັ້ນເນາະ ແລ້ວກະຈຶ່ງຄ່ອຍກັບບ້ານ ແລ້ວກະມາເຮັດເລົ້າໄກ່ເລົ້າເປັດຢູ່ບ້ານຕໍ່ເນາະ. ມີແຕ່ທຸກຄົນຕິດຕາມເບິ່ງຕິດຕາມຊົມແບບຍາວໆເລີຍ. ພີ່ນ້ອງເບິ່ງບັນຍາກາດ ເຂົ້າກຳລັງຂຶ້ນເນາະພີ່ນ້ອງເນາະ ບັນຍາກາດໃນໄຮ່. ງາມຂະໜາດເນາະພີ່ນ້ອງເນາະ. ຖ້າວ່າຝົນຕົກເລື້ອຍໆນີ້ ເຂົ້າມັນຈະຂຽວງາມ. ອັນນີ້ແມ່ນໄຮ່ຂອງເຂົາເຈົ້າເນາະ. ກໍຄືຢູ່ໄຮ່ຂອງເຂົາເຈົ້ານີ້ແຫຼະ ເຮົາປະໄມ້ທຸງທີ່ເຮົາຈະໄປເອົາເນາະ ເຮົາປະທາງນັ້ນນະພີ່ນ້ອງ. ບັນຍາກາດນີ້ຄັກໆ ພີ່ນ້ອງເນາະ ຝົນຕົກຕະຫຼອດແບບນີ້ນີ້ຄັກເນາະ. ນີ້ແຫຼະໄມ້ທຸງທີ່ເຮົາຈະເອົາໄປແບກຈັກໜ່ອຍເນາະ ນີ້. ແຕ່ວ່າຕອນນີ້ນີ້ເຮົາໄປຢາມກັບດັກກ່ອນເນາະ ໄປຢາມກັບດັກພຸ້ນພີ່ນ້ອງເນາະ ທາງຫ້ວຍລຸ່ມໄຮ່ເຮົາຫັ້ນແຫຼະ ໄຮ່ເຮົາ ພີ່ນ້ອງເບິ່ງ ຂອງເຮົານີ້ຍັງບໍ່ທັນເສຍຫຍ້າ ຮົກຂະໜາດຫັ້ນ ໄຮ່ຂອງເຮົາ. ແລ້ວເຮົາຊິໄປເລາະນີ້ຕາມຫ້ວຍນີ້ແຫຼະ ກັບດັກຂອງເຮົາ ແລ້ວຈັກໜ່ອຍເຮົາກັບກໍຈຶ່ງມາມັດ ແລ້ວກະແບກເອົາເມືອເລີຍເນາະ ໄມ້ທຸງຂອງເຮົານີ້ ໄມ້ໄຜ່ຂອງເຮົານີ້. ເອົ້າ ກັບດັກຫາຍໄປໃສແລ້ວ? ໂອ້ ພີ່ນ້ອງເອີຍ ໝານອີກແລ້ວ ໝານອີກແລ້ວ ພີ່ນ້ອງເອີຍ. ນີ້ໆໆໆໆ ກະຮອກ ຫຼືວ່າກະແຕບໍ່ ນີ້. ໂອ້ ຍັງເປັນໆເດີພີ່ນ້ອງເອີຍ. ໝານໆໆໆ. ໂອ້ ນີ້ ຍັງເປັນໆ ໜ້າຈະແມ່ນຕອນເຊົ້າເມື່ອກີ້ແຫຼະ ໃໝ່ໆ. ນີ້ ກະຮອກພີ່ນ້ອງ ກະຮອກ ຫຼືວ່າກະແຕບໍ່. ໝານແລ້ວ ໝານແລ້ວ ໄດ້ແຕ້ມໜຶ່ງແລ້ວພີ່ນ້ອງ. ປະມານນີ້ເນາະ ເພາະວ່າປົກກະຕິນີ້ກະແຕມັນບໍ່ຄ່ອຍໄດ້ຖືກກັດປານໃດ ແຕ່ວ່າກໍມີບາງຊ່ວງບາງຕອນເນາະ ທີ່ບ່າວຍືງໄປຢາມ ກະແຕມັນຈະຖືກເນາະ. ຫຼັງນີ້ກະບໍ່ເຫັນເນາະ ບໍ່ເຫັນຖືກເນາະ. ໄປຫຼັງຕໍ່ໄປພີ່ນ້ອງ. ເອົ້າ ກັບດັກຫາຍແລ້ວ. ໂອ້ ໝານອີກແລ້ວພີ່ນ້ອງ ໝານອີກແລ້ວ ສອງໂຕແລ້ວ ນີ້. ໂອ້ ມື້ນີ້ນີ້ແປກພີ່ນ້ອງເນາະ ເພາະວ່າຜ່ານມາບ່າວຍືງກະບໍ່ເຄີຍໄດ້ ມັນຖືກສອງໂຕເນາະ ກະແຕນີ້ ໜ້າຈະຖືກຍາມມື້ນີ້ນະ ນີ້. ໄດ້ສອງແຕ້ມແລ້ວພີ່ນ້ອງເອີຍ. ໂອ້ ໝານໆໆໆ ນີ້. ນີ້ ໂຕທີສອງແລ້ວ ເພາະວ່າບ່າວຍືງເຄີຍໃຊ້ກັບດັກນີ້ ໄດ້ແຕ່ໄປຢາມບາງທີນີ້ໂຕໜຶ່ງ ແຕ່ວ່າມື້ນີ້ໂຊກດີສອງໂຕເລີຍ ກະແຕມັນຖືກ. ພໍໄດ້ເອົາມາເຮັດອາຫານໃຫ້ລູກເມຍກິນເນາະ. ເມື່ອເຮົາໃຊ້ກະມັນນີ້ແຫຼະ ເຮົາກະໃຊ້ຄືນອີກເນາະ. ຮຽບຮ້ອຍ ອັນນີ້ຈະເປັນລັງສຸດທ້າຍແລ້ວ ພໍດີເລີຍ ຢາມລັງສຸດທ້າຍກະໂຕທີສອງເລີຍເນາະ. ນີ້ເຮົາກະຊິຕຽມກັບບ້ານເລີຍ ບໍ່ແມ່ນກັບບ້ານ ໄປມັດໄປຄຸງ ແລ້ວຈຶ່ງແບກເມືອ. ຕອນນີ້ກະມາຮອດໄຮ່ແລ້ວ ເຮົາຊິເອົາເລີຍນະ ໄມ້ຄຸງນີ້ມາມັດໄວ້. ສຽງຈັກຈັ່ນຮ້ອງນີ້ຈົນຫູຊິດັບພີ່ນ້ອງນະ ຈັກຈັ່ນຫຼາຍຂະໜາດແຖວນີ້. ຮຽບຮ້ອຍພີ່ນ້ອງເນາະ ຊິຕຽມກັບໄປຫາເມຍອີກ. ຕອນນີ້ກະມາຮອດບ່ອນເມຍຕັດໄມ້ນີ້ແຫຼະ ໄມ້ທີ່ເມຍຕັດ. ສ່ວນໄມ້ພຸງເຮົາແບກຫັ້ນ ເຮົາກະເອົາໄວ້ອີກເນາະ ເຮົາແບກໂຕນີ້ເມືອກ່ອນ ໄມ້ນີ້ ເພາະວ່າເຮົາຊິເຮັດຫຼັງຄາ ຫຼືວ່າຫ້າງທີ່ເຮົາຈະໃສ່ຜ້າກັນແດດກັນຮົ່ມນະ. ອັນນີ້ເຮົາມັດລຽບຮ້ອຍ ແຕ່ເຮົາຊິແບກເອົາເມືອເນາະ. ນີ້ ເມຍຈະແບກໂຕນີ້ ແລ້ວຂ້ອຍຊິແບກໂຕນີ້ອີກ ໂຕເຮົາມັດນີ້. ສ່ວນໄມ້ພຸງຫັ້ນເອົາໄວ້ອີກ ຢູ່ນີ້ອີກ ຈັກໜ້ອຍອີກ ຮອບສອງອີກ ລົງມາເອົາ. ອັນນີ້ເຮົາແບກໂຕນີ້ກ່ອນ. ຕອນນີ້ເຮົາກະມາຮອດລຽບຮ້ອຍ ນີ້ ເຮົາແບກມາຮອບສອງແລ້ວ ນີ້ ໄມ້ ຂຶ້ນແລ້ວ ເຮົາຊິໃສ່ຕາໜ່າງອີກເນາະ. ນີ້ ແລ້ວກະຕັງເທິງນີ້ແມ່ນເຮົາຊິເຮັດແບບນີ້ແຫຼະ ເຮັດຄືແບບຮ້ານໃສ່ຟັກທອງນີ້ ຍອດບັກອຶເນາະ ເຮົາຊິໃສ່ທາງເທິງນີ້ ເຮັດຫ້າງແບບນີ້ ແລ້ວກະປູຜ້າກັນແສງກັນແດດກັນຝົນ ບໍ່ແມ່ນກັນຝົນ ກັນຮົ່ມພີ່ນ້ອງເນາະ. ນີ້ ໃສ່ຫຼັກແບບນີ້ແຫຼະ. ນີ້ ໄມ້ພຸງນີ້ເຮົາກະເອົາມາແລ້ວ ແລ້ວກະເຮົາຊິມາໃສ່ຢູ່ນີ້ເນາະ. ນີ້ ຈຸດອງອັນໃນ ໃຫ້ແມ່ຫຼົກຄົນພີ່ນ້ອງເນາະ. ຊິມາເຮັດອາຫານແລງຈັກໜ້ອຍ ໃຫ້ແມ່ເຮັດໄວ້ກ່ອນ. ເຮົາຈະປູເລີຍໂຕນີ້ ເອົາດິ. ຕອນນີ້ເຮົາກະປູລຽບຮ້ອຍພີ່ນ້ອງເນາະ ປູແລ້ວເຮົາກະເອົາໄມ້ນີ້ແຫຼະມາໜີບຕອກໃສ່. ເຮົາໜີບໄວ້ແບບນີ້ ເຮົາກະຕອກເຂົ້າເລີຍ. ອັນນີ້ຫຼັງຈາກເຮົາປູລຽບຮ້ອຍ ຕອກໄມ້ໜີບລຽບຮ້ອຍ ສ່ວນທີ່ເຫຼືອນີ້ເຮົາກະຕັດອອກເນາະ. ນີ້ເຮົາຈະຂຸດຂຸມ ຊິຝັງຫຼັກບ່ອນນີ້ແຫຼະ ຊິເຮັດປະຕູເຂົ້າ. ນີ້ຕາໜ່າງໂຕນີ້ ເຮົາໃສ່ໂຕນີ້ທາງເຂົ້າ ປະຕູເຂົ້າ. ອັນນີ້ເຮົາຊິແອ້ມຮາວອີກທາງເທິງເນາະ. ນີ້ເຮົາ ຮົາຈະອ້ອມໃສ່ຕາໜ່າງເຫຼັກອີກ ແຕ່ນີ້ຂຶ້ນເທິງນີ້ແມ່ນຕາໜ່າງຢາງອີກ ເຮົາໃສ່. ຝົນກະຊິເລີ່ມຕົກແລ້ວພີ່ນ້ອງເນາະ ເຮັດຍັງບໍ່ທັນແລ້ວ. ອັນນີ້ເຮົາໃສ່ແຕ່ຮາວເທິງໆນີ້ ຕອກໃສ່ໄປພຸ້ນເລີຍ ແຕ່ວ່າຝົນເລີ່ມມາແລ້ວ. ຕາໜ່າງອັນນີ້ເຮົາອ້ອມກໍຮອດພຸ້ນແຫຼະ ບ່ອນທາງເຂົ້າ ເຫຼືອແຕ່ນີ້ ຫາງຫຼັງຄາ ໃສ່ບໍ່ທັນເບິດເນາະ. ຝົນມາແລ້ວພີ່ນ້ອງເນາະ ຟ້າຮ້ອງບຶມໆ. ຝົນມາແລ້ວພີ່ນ້ອງເອີຍ ແຕ່ເຮົາເອົາຂຶ້ນຊື່ໆ ໄມ້ນີ້ ຍັງບໍ່ທັນໄດ້ຕອກໄດ້ມັດເນາະ. ຈັກໜ້ອຍເຮົາກະປູຜ້າກັນແດດ ຜ້າກັນແສງ ປູຮອດ ເບິ່ງນີ້ ນີ້ໃສ່ຕາໜ່າງອີກນີ້ ຂ້າງນີ້ຕາໜ່າງຮອດຫາງຫັ້ນເນາະ. ແຕ່ເຮົາຊິພັກພີ່ນ້ອງເນາະ ຝົນມາແລ້ວ. ໃສ່ນ້ຳພີ່ນ້ອງເນາະ ໃສ່ໝໍ້ ເຮົາຊິຕົ້ມກະແຕຂອງເຮົາ. ນີ້ເຮົາຈະໃສ່ເລີຍພີ່ນ້ອງເນາະ ໃສ່ທ້ອງກະແຕຂອງເຮົາ. ໄຂ່ ຕົ້ມໄວ້ເລີຍ ໃຫ້ມັນເປື່ອຍໆ ພີ່ນ້ອງ. ເມຍຊິຫຸງເຂົ້າເຈົ້າພີ່ນ້ອງເນາະ. ຝົນຕົກກະແຮງໆ ພີ່ນ້ອງ. ເຮົາກຳລັງຕົ້ມກະຮອກກະແຕຂອງເຮົານີ້. ຕອນນີ້ເຮົາຕົ້ມກະຜ່ານໄປຫຼາຍນາທີແລ້ວພີ່ນ້ອງເນາະ ໜ້າຈະເປື່ອຍແລ້ວເນາະ ໄດ້ປະມານ 40 ປາຍນາທີແລ້ວ. ຕັກໄວ້ມັນເຢັນ. ເລີຍພີ່ນ້ອງ. ອັນນີ້ກະລຽບຮ້ອຍເນາະ ເຮົາຜັກ. ບັດນີ້ເຮົາຊິຊອຍເຄື່ອງຫອມອີກເນາະ. ເຄື່ອງຫອມເຮົາຕຽມກະຄົບຊຸດ ຊອຍຫອມບົ່ວ ຊອຍຫອມເປ ຊອຍປົນກັນເລີຍ ຊອຍຫອມປ້ອມ. ອັນນີ້ແມ່ນເຮົາປຸງນ້ຳຊຸບພີ່ນ້ອງເນາະ. ຊອຍພິກພີ່ນ້ອງເນາະ ພິກຂີ້ໜູນີ້ ພິກຂຽວ ພິກຂາວ ພິກແດງ. ຕອນນີ້ກະລຽບຮ້ອຍເນາະ ເຮົາຕຽມເຄື່ອງປຸງຂອງເຮົາ ມີແຕ່ເມຍຊິເລີ່ມປຸງເລີຍເນາະ. ໃສ່ເຂົ້າຂົ້ວເນາະ ໃສ່ເຂົ້າຂົ້ວ ເກືອ ແປ້ງນົວ ເຮົາໃສ່ໄປກ່ອນເນາະ. ນີ້ ຂ່າ ໃສ່ຂ່າ ໃສ່ເລີຍ. ໃສ່ເກືອ ແປ້ງນົວ ເຮົາປຸງແບບງ່າຍໆ ພີ່ນ້ອງ ວິທີເຮັດກ້ອຍ ແລ້ວກໍໃສ່ເກືອ ໃສ່ແປ້ງນົວ ໃສ່ພິກ ບາດນີ້ ພິກຜົງ ແລ້ວກໍໃສ່ພິກດິບອີກເນາະ. ເອົາ ບາດນີ້ຜະສົມໄປກ່ອນ ເຮົາຕ້ອງໄດ້ຕື່ມນ້ຳອີກຈັກໜ້ອຍເນາະພີ່ນ້ອງເນາະ. ອັນນີ້ເຮົາຜະສົມກະໄດ້ສ່ຳນີ້ ເຮົາໃສ່ນ້ຳລຽບຮ້ອຍ. ບາດນີ້ສຸດທ້າຍນີ້ ເຮົາຈະໃສ່ເຄື່ອງຫອມເລີຍ ເອົາລົງບາດນີ້. ນີ້ ທຸກຢ່າງໃນນີ້ແຫຼະ. ຖືວ່າສຳເລັດວິທີການເຮັດກ້ອຍລາບພີ່ນ້ອງ. ນີ້ ໜ້າກິນຂະໜາດເລີຍພີ່ນ້ອງ ກ້ອຍກະຮອກກະແຕພີ່ນ້ອງ. ອາຫານຫາກິນຍາກ ແລະ ອາຫານແບບນີ້ນະພີ່ນ້ອງເນາະ. ນີ້ ລຽບຮ້ອຍພີ່ນ້ອງເນາະ. ຕັກເຂົ້າໃສ່ຖ້ວຍເລີຍ ເຂົ້າຈ້າວງາມໆ ພີ່ນ້ອງ. ອັນນີ້ແມ່ນກະດູກຂົ້ວຫຍັງຕົ້ມ ເປັນນ້ຳຊຸບເນາະ. ເທເລີຍນ້ຳກະໄດ້ ນ້ຳຊຸບເຫຼືອໜ້ອຍໜຶ່ງເນາະ. ອັນນີ້ເມຍຈະຕັກເລີຍເນາະ. ຖ້ວຍໂຕໃຫຍ່ນີ້ແມ່ນໃຫ້ເຮົາ ແລ້ວກະອີກສອງຖ້ວຍນີ້ແມ່ນໃຫ້ພໍ່ເຖົ້າ ແມ່ເຖົ້າ ແລ້ວກະອີກຖ້ວຍໜຶ່ງແມ່ນໃຫ້ພີ່ນ້ອງ ກໍຄືອ້າຍຫຍັບ ນ້ອງແຍກ ອີຫຍັງແຫຼະ. ສ່ວນພໍ່ກັບແມ່ນີ້ແມ່ນຢູ່ນີ້ແຫຼະ ເຮົາກິນນຳກັນໃສ່ຖ້ວຍໂຕນີ້ແຫຼະ. ຕອນນີ້ກະລຽບຮ້ອຍ ເຮົາແຕ່ງເຜົາຂອງເຮົາເນາະ. ອັນນີ້ກະຄືກ້ອຍ ເຫຼືອຈາກເຮົາແບ່ງໃຫ້ພີ່ນ້ອງພີ່ນຸ່ງເມື່ອກີ້ເນາະ ເຫຼືອເທົ່ານີ້ແຫຼະ. ແລ້ວກະນ້ຳຕົ້ມນີ້ ນ້ຳຊຸບ ແລ້ວກະຜັກທີ່ເຮົາຈະແກມກະຈະມີຫອມລາບນີ້ ແລ້ວກະຜັກກາດຫຶ່ນ ຜັກກາດຫຶ່ນຂົມພີ່ນ້ອງເນາະ ແລ້ວກະໝາກຖົ່ວ ແລ້ວກະກັບເຂົ້າຈ້າວເນາະ ສຳລັບອາຫານແລງມື້ນີ້ເນາະ. ຕອນນີ້ກະລຽບຮ້ອຍ ເຮົາແຕ່ງເຂົ້າຂອງເຮົາ ແລ້ວກະເຮົາຈະລົງມືກິນເຂົ້າແລງເລີຍ. ເອົາ ມາໆ ທຸກຄົນ ມາກິນເຂົ້າແລງນຳກັນ. ເອົາ ນ້ອງມຸກດາ ເອີ້ນ FC ມາກິນເຂົ້າ. ເອົາ ມາໆ ມາກິນເຂົ້າແລງນຳກັນ. ນ້ອງພອຍ ເອີ້ນລຸງປ້າມາກິນເຂົ້າ. ເອົາ ມາໆ ມາກິນເຂົ້າແລງນຳກັນ. ເອົາ ມາ ມາໆໆ ລຸຍບາດນີ້ ຢ່າໃຫ້ແຕກ ກະຊິບ. ເຮີ້ຍ ອັນນີ້ ອັນນີ້ ເອົາໄວ້ພັກທາງນີ້ພີ່ນ້ອງເນາະ. ຈ້າ. ດົນໆ ເທື່ອໜຶ່ງພີ່ນ້ອງ ໄດ້ກິນອາຫານແບບນີ້ພີ່ນ້ອງ. ມັນຂົມນ້ອງພອຍ ກິນບໍ່ໄດ້ເຈົ້າ. ຜັກກາດນົກກະຕາ. ນ້ອງພອຍກິນໝາກຖົ່ວນີ້ ຍາວເປັນຍາວເລີຍນີ້ ກັດກິນ.